ໃນໝູ່ບ້ານນີ້ກໍມີຄວາມຂຶ້ນຊື່ໃນເລື່ອງຂອງ ຊິວ່າແນວໃດດີ craftsmanship ເນາະ ເປັນເຄື່ອງມືຫັດຖະກຳນີ້ຄ່ອນຂ້າງທີ່ຈະເກັ່ງຫຼາຍ ຢ່າງເຊັ່ນວ່າ ການຕຳຜ້າ ແລ້ວກະເປັນເລື່ອງຂອງເຄື່ອງຫວາຍ ເຄື່ອງຈັກສານ ແລ້ວກະນອກຈາກນັ້ນກໍຈະມີການຕີເຫຼັກເນາະ ທີ່ຄ່ອນຂ້າງຈະໂດດເດັ່ນໃນຢູ່ບ່ອນນີ້ເນາະ. ນີ້ ຢ່າງເຊັ່ນ ເວລາທີ່ເຮົາຍ່າງມາກໍຊິມາເຈີແບບນີ້ລະ ເອື້ອຍເພິ່ນກຳລັງຕຳຫູບເນາະ. ເອື້ອຍກໍຕຳຫູບເປັນປົກກະຕິແມ່ນບໍ່? ທຸກມື້ ປົກກະຕິແຫຼະ ອາຊີບນະ ເປັນອາຊີບຫຼັກເລີຍເນາະ. ອາຊີບຫຼັກ. ໂດຍ ຕອນນີ້ເຮັດນາແລ້ວກໍຄືຕຳຜ້າ. ໂດຍ ໂອ້ຍ ອາຊີບຫຼັກຊົນນະບົດເນາະ. ໂອ້ຍ ບໍ່ວ່າແບບນັ້ນ ພວກຢູ່ໃນເມືອງນະຕຳບໍ່ເປັນໄດ໋. ບໍ່ເປັນແຫຼະ ເຂົາມີອາຊີບຄ້າຂາຍ ເປັນອາຊີບຫຼັກເຮົາແຫຼະ. ແລກປ່ຽນກັນເນາະ. ແມ່ນ. ໃນເມືອງຊ່າງຊອກເງິນ ຊອກມາຊື້ຜ້າແພບ້ານນອກ. ແມ່ນໆ ເອື້ອຍ.